ຈະເລີນພອນເຮົາຕົນຍາດໂຍມເນາະ. ນີ້ກໍມາຮອດດ່ານທຳອິດເລີຍ. ດ່ານຕົວນີ້ກໍຄືເຮົາຊິພັກສັນເຂົ້າ. ດ່ານຕົວນີ້ນະຄືໝ່ອງທ່ອງທ່ຽວ ໝ່ອງສຳຄັນ ຄືເຂົາເອີ້ນວ່າແອວຂັນຢູ່ນີ້. ດຽວຊິພາໄປເບິ່ງເດີ ວ່າແອວຂັນຄືຫຍັງ. ເຮົາກໍໄປປຶບ ເຮົາກໍມາພໍ້ແລວໄຟຟ້າ. ຜູ້ໃດຊິໄປ ຜາໄດຜາດ່າງ ໄປທາງພີ້ກໍໄດ້ ແຕ່ວ່າຊິຍາກແດ່ໜ້ອຍໜຶ່ງ ໄປຕາມແລວໄຟ. ໂອ້ ໄຟຟ້າແຮງສູງເນາະ 500 ກິໂລໂວນ. ໂອ້ ລົດພໍ່ແກ້ວບໍ່ທັນມາຮອດຕິນີ້. ໂອ້ ແລວໄຟນີ້ ບໍ່ທຳມະດາ. ນີ້ ທາງລົດເພິ່ນຊິມາທາງພີ້. ຕອນນີ້ກໍມີພາບບໍ່ເໝາະສົມ ເຮົາກໍບໍ່ຖ່າຍເນາະ. ເຮົາກໍຊິຂຶ້ນຢູ່ເທິງກຸຕິ. ໂອ້ ລົດຂົນສົ່ງສະບຽງມາຮອດແລ້ວ. ເພິ່ນກໍຊິມານີ້ແລ້ວລົດເນາະ. ໂອ້ ຢູ່ນີ້ມີຫ້ອງນ້ຳເລີຍເນາະ. ແສດງວ່າພັດທະນາຫຼາຍແລ້ວນີ້. ເຮົາຊິໄປເບິ່ງແອວຂັນຄືຫຍັງນີ້ ແອວຂັນ. ແອວຂັນຄືມັນເປັນຫີນລັກສະນະນີ້ເນາະ. ສາທຸ ໂອ້ ເຂົາເຈົ້າເອົາມາທາສີໃໝ່ ປິດທອງ ນີ້ແຫຼະ. ຫີນມັນຊິເປັນແບບນີ້. ເຮົາໄປທາງພີ້ເລີຍ ຈັກໜ້ອຍເຮົາອອກ. ເວລາເຮົາຊິຂຶ້ນພູ ຂຶ້ນທາງນີ້ເນາະ. ນີ້ເຮົາຊິໄປທາງພີ້ ທີ່ເຂົາວ່າແອວຂັນ. ໄຮໄລຂອງອັນນີ້ຄືເປັນແຫຼ່ງທ່ອງທ່ຽວເດີ້ ແຕ່ວ່າສ່ວນຫຼາຍຄົນບໍ່ໄດ້ມາທ່ຽວດອກ. ຄົນລາວເຮົາບໍ່ຄ່ອຍ ຖ້າຢູ່ປະເທດອື່ນ ໜ້າຈະມາແບບຫຼາຍຢູ່ ມາທ່ຽວນີ້. ແຕ່ວ່າທາງມັນຍາກ ແຕ່ວ່າມີແຕ່ພວກຈັອກກິ້ງ ກໍນ້ອຍໆຄົນ. ນີ້ແຫຼະສັນຍະລັກແອວຂັນ ມັນຄືຂັນເນາະ ມັນຄືຂັນເຕະບານຫັ້ນນາ ຖ້ວຍເຕະບານ. ຢູ່ນີ້ຄູບາອາຈານມາປະຕິບັດສາສະນະກິດ ບໍ່ສັງເກດນີ້ແຫຼະ ທີ່ເຂົາວ່າແອວຂັນ ນີ້ ມັນເປັນຄືຂັນ. ຖ້າເຮົາເບິ່ງທາງພີ້ ມັນຈັ່ງຊິຄື ແລ້ວກໍມັນ ທາງນັ້ນມັນໂກນ ແລ້ວເຂົາເຈົ້າກໍໃສ່ ນີ້ ນີ້ເດ້ ເຫັນບໍ່? ນີ້ ເບິ່ງຄັກໆ ຈັ່ງຊີ້ ນີ້ແຫຼະ ແອວຂັນ. ບັດນີ້ມັນບໍ່ໄດ້ເຈາະເດ້ນີ້ ແຕ່ວ່າທຳມະຊາດຂອງມັນກໍຄືມີພຸດທະຮູບຢູ່ນີ້ເຈົ້າ. ໂອ້ຍ ນີ້ມາປະດິດສະຖານໃໝ່. ສາທຸ ສາທຸ ສາທຸ. ແຕ່ເບິ່ງຈັ່ງຊີ້ກໍບໍ່ຄື ແຕ່ເບິ່ງທາງຫຼັງກໍຄືເນາະ. ນີ້ ສາທຸ. ມັນເປັນອຸທະຍານໄປເລີຍໄດ໋ນີ້ເນາະ. ນີ້ເຮົາເອົາກ້ອງ A56 ເນາະ ມາຖ່າຍ A56 ອອກໃໝ່ລ່າສຸດ. ດຽວຊິເບິ່ງວ່າວິດີໂອມັນຊິເປັນຈັ່ງໃດ ພາບມັນຊິເປັນຈັ່ງໃດ ກໍເພິ່ງໄດ້ມາເນາະ ເປີດຕົວບໍ່ທັນຮອດເດືອນ. ອັນນີ້ເຮົາມາເບິ່ງຈັ່ງຊີ້ ນີ້ ເຫັນບໍ່ ມັນຄືໃດ ນີ້ ມັນຄືຂັນ ຄືຖ້ວຍ ຖ້ວຍໝາກບານ ເຂົາກໍເລີຍເອີ້ນແອວຂັນ. ຫ່າງຈາກນະຄອນຫຼວງວຽງຈັນກໍບໍ່ໄກເນາະ ທາງລ້ຽວກໍປະມານ 60 70 ກວ່າກິໂລ ແລ້ວກໍຂຶ້ນມານີ້ກໍປະມານ 11 ກິໂລ ກໍຮອດລະ. ເພາະອາຈານຍ່າງມາຕອນ 6 ໂມງປາຍ ອັນນີ້ກໍ 7 ໂມງກວ່າໆ ກໍຮອດລະ ພໍດີ 8 ໂມງ 7 ໂມງ 50. ຫີນແມ່ນຫຼາຍຢູ່ນີ້ ແຖວນີ້ ຜູ້ໃດຢາກມາທ່ຽວຊົມເດີ ມາທ່ຽວຫຼາຍໆ. ໂດດໄດ້ມາທີ່ນີ້ ແຕ່ກ່ອນປີ ໂອ້ ຂຶ້ນພູນີ້ ຂຶ້ນພູເຂົາຄວາຍ ເຮົາກໍຊິຜ່ານດ່ານນີ້ໝົດ ແຕ່ດຽວນີ້ບໍ່ໄດ້ຜ່ານເນາະ ໄປທາງໃໝ່. ແມ່ນບໍ່? ວ່າຊິເປັນອັນນີ້ແຫຼະ ຫີນ. ອັນນີ້ທາງຕາເວັນອອກພໍດີ. ບໍ່ຫຼາຍເສົາ ຫຼາຍຕົ້ນ ມັນເປັນ ໂອ້ ນີ້ເດ້ ເປັນສິ່ງມະຫັດສະຈັນ. ຖ້າເປັນຢ່າງໜຶ່ງກະ ນີ້ແຫຼະນີ້ ໂອ້ຍເນາະ. ເລນກວ້າງ. ເຮົາກໍຈົບຄລິບພຽງເທົ່ານີ້ເນາະ. ຜູ້ໃດຢາກມາຊົມມານັ້ນເດີ ມາ.